ໂອເຄທ່ານຜູ້ຊົມ ຂຶ້ນຮອດເທິງຮຽບຮ້ອຍນີ້ ໃຫ້ເບິ່ງຫົວນ້ຳ ປາໂທ້ ຫົວນ້ຳເດືອນ 5 ເດີນີ້ເດີ ເຜິ້ງເດືອນ 5 ນີ້ ນີ້ ອັນນີ້ແມ່ມັນ ອັນນີ້ ດຽວຈະໃຫ້ທ່ານຜູ້ຊົມເບິ່ງນີ້ ຟານເຜິ້ງລາວມັກຊິໃຊ້ມືເປົ່ານີ້ເນາະ ຈັບເຜິ້ງຈັບມິ້ມ ຄລິບນີ້ຄືກັນທ່ານຜູ້ຊົມ ລອງເບິ່ງວ່າຊິຈັບໄດ້ຄືເກົ່າບໍ່ ດຽວຊິຂໍຈັບບ່ອນຫົວນ້ຳເລີຍເດີທ່ານຜູ້ຊົມນີ້. ນີ້ ນ້ອງໆທີ່ເບິ່ງຢູ່ຫ້າມເຮັດຕາມເດີ ພຶດຕິກຳທີ່ຫ້າມລອງລຽນແບບນີ້ເນາະ ພຶດຕິກຳທີ່ວ່າສ່ຽງອັນຕະລາຍເດ້ ຖ້າວ່າບໍ່ໄດ້ຮັບການປ້ອງກັນຢ່າງດີ. ສະບາຍດີທ່ານຜູ້ຊົມ ສະບາຍດີ ສະບາຍດີພານເຜິ້ງຝັ່ງໄທ ສະບາຍດີພານເຜິ້ງຝັ່ງລາວ ຫຼືວ່າສະບາຍດີໝົດທຸກຄົນທີ່ວ່າເຂົ້າມາຮັບຊົມຊ່ອງຂອງພານເຜິ້ງລາວຕອນນີ້ຢູ່ເນາະ ຖືວ່າສະບາຍດີຕອນປະມານບ່າຍໂມງ 2 ໂມງນີ້ລະ ຕອນເວລາຕອນທີ່ວ່າພານເຜິ້ງໂມງຫວ່າງກີ້ນີ້ເນາະ ຖືວ່າສະບາຍດີຢູ່ປ່າຢູ່ດົງ ມາພ້ອມທີມງານສາມສີ່ສະຫາຍ ສາມສະຫາຍເນາະ ລາຍເຕັມປ່າຄືເກົ່າ ຖືວ່າມາພໍ້ກັບພານເຜິ້ງລາວກະເປັນເດືອນ 5 ເດ້ ເດືອນ 5 ແລ້ວກະຖືກກັບວັນທີເທົ່າໃດມື້ນີ້ ແຕ່ວ່າບາງເທື່ອຄລິບກໍອາດຊິໄປລົງຊ້າແດ່ ຫຼືວ່າໄວແດ່ ກໍຢ່າວ່າກັນທ່ານຜູ້ຊົມ ວັນທີ 10 ນະ ເດືອນ 5 ອັນນີ້ເດືອນສາກົນເດ້ ແຕ່ວ່າເດືອນລາວມື້ນີ້ຄືຊິແມ່ນຈັກຄ່ຳກໍ ແຮມໄດ໋ເນາະ ອອກໃໝ່ ຫຼືວ່າແຮມ ຫຼືອອກໃໝ່ນີ້ລະ ອອກໃໝ່ ອອກໃໝ່ 9 ບໍ່ ຫຼື 10 ອອກໃໝ່ 12 ນີ້ອອກໃໝ່ 12 ຄ່ຳ ກໍບໍ່ຈັກຈື່ບໍ່ໄດ້ ເປັນເດືອນລາວທ່ານຜູ້ຊົມ ພາທ່ານຜູ້ຊົມມາເບິ່ງນີ້ແຫຼະ ເຫັນລະ ມື້ວານນີ້ຍ່າງກັບສະຫາຍເສີດ ຈົນຂາລາກ ບໍ່ເຫັນ ເພາະວ່າມັນມີສາມທາງ ແລ້ວຢາກໄປນຳນະ ໄປນຳຮັງໂຕເຫັນທຳອິດກ່ອນ ແຕ່ວ່າມາມື້ນີ້ຍ່າງຫາຄາບເຊົ້າກໍໃຫ້ປະມານຊົ່ວໂມງປາຍແລ້ວ ພາກັນຍ່າງ ບໍ່ເຫັນຮັງທີ່ວ່າແມ່ມັນລົງກິນນ້ຳຫຼາຍ ສຸດທ້າຍມາເຫັນຮັງທີ່ວ່າລົງໄປກິນນ້ຳສອງແມ່ ພັດນຳຂຶ້ນມາ ພັດເຫັນພໍ້ຮັງບັກໃຫຍ່ພຸ້ນ ກ່ອນເຄີຍເອົາເລີຍ ກ່ອນຂ້ອຍເຄີຍເອົາເທື່ອໜຶ່ງເລີຍ ນີ້ແຫຼະ ນີ້ຢູ່ເທິງບ່ອນມືພານເຜິ້ງລາວຊີ້ ດຽວຈະໃຫ້ເບິ່ງກ້ອງໜ້າເນາະ ອັນຈະໃຫ້ເບິ່ງກ້ອງຫຼັງ ຫຼັບໄປຫຼັບມາແລ້ວເວົ້າກໍໄດ້ ປາດໂທ້ ຫົວນ້ຳ ເບິ່ງ ເຄີຍເອົາຊຸດນັ້ນໄດ້ປະມານ 5 ໂລຮັງນີ້ ແຕ່ວ່າປີນີ້ຊິໄດ້ຈັກໂລ ຖ້າລຸ້ນນຳກັນ ດຽວໃຫ້ເບິ່ງກ້ອງຫຼັງກ່ອນ ສ່ວນຫົວນ້ຳມັນລະສວດຢູ່ຄູ່ຢູ່ຫາ ໂທ້ ຖ້າລຸ້ນນຳກັນເດີ ຖ້າເບິ່ງມັນຊິຂາວຈັ້ວບໍ່ຈັກນີ້ ຂາວຈັ້ວເລີຍນະ ແຕ່ວ່າເບິ່ງກະປະມານ 2 ທິດ ຫຼື 3 ທິດພຸ້ນແຫຼະ ເບິ່ງມັນຢູ່ນີ້ ປະມານນັ້ນລະ ໂອເຄ ດຽວຊິຫາກະບອງກ່ອນທ່ານຜູ້ຊົມ ຫາກະບອງ ຫາອຸປະກອນກຽມຂຶ້ນ ຂຶ້ນກໍຊິບໍ່ໄດ້ຕອກທອຍດອກ ເພາະວ່າຕົ້ນນີ້ຂ້ອຍເຄີຍຂຶ້ນລະ ຊິຄ່ອຍກະດຶບກະດຶບຂຶ້ນໄປແລ້ວ ກໍຊິເມື່ອຍເຕີບຢູ່ ຂຶ້ນໄປຕາມຫັ້ນລະ ໂອເຄ ກະບອງເຮັດຮຽບຮ້ອຍທ່ານຜູ້ຊົມ ຖືວ່າເອົາໃບຕອງກ້ວຍເນາະ ອັນນີ້ຮັບປະກັນຄືເພິ່ນຜູ້ຢູ່ລຸ່ມ ມື້ວານນີ້ຄຶ້ມຟ້າຄຶ້ມຝົນເດ້ ຕົກມາລົກຕອກແຕກນະ ແຕ່ບໍ່ແຮງດອກ ແຕ່ວ່າພໍດີເຮັດໃຫ້ມັນຫງຸດຫງິດ ແຕ່ວ່າມື້ນີ້ກໍເລີຍຮັບປະກັນໄວ້ ກໍຂຶ້ນກໍຄ່ອຍຊິປີນຂຶ້ນນີ້ລະນີ້ ປີນຂຶ້ນຕາມຕົ້ນໄມ້ນີ້ແຫຼະ ຂຶ້ນໄປຮອດຫັ້ນຈັ່ງຊິຈູດກະບອງກະແບງລອງເບິ່ງ ແນມຂຶ້ນໄປຊົງຫົວນ້ຳກໍໂອເຄຢູ່ ຖ້າຂຶ້ນໄປລຸ້ນນຳກັນວ່າຫົວນ້ຳມັນຊິປິດຕາບໍ່ເນາະ ໄປ ຂຶ້ນໄປລຸ້ນນຳກັນຢູ່ເທິງພຸ້ນລະ ໂອ້ ຮອດເທິງຮຽບຮ້ອຍທ່ານຜູ້ຊົມ ຜູ້ເຜິ້ງ ດຽວຈະໃຫ້ເບິ່ງກ່ອນ ນີ້ໆໆໆ ອໍ ຫົວນ້ຳມັນຖືວ່າຂາວຈັ້ວເລີຍເດ້ ຫົວນ້ຳຫາປິດຕາ ຫາກມັນຍັງປິດຫູ ກໍມັນຍັງ ດຽວຈະໃຫ້ເບິ່ງກ້ອງຫຼັງກ່ອນ ອັນນີ້ກ້ອງໜ້າ ໂອ້ ທ່ານຜູ້ຊົມ ຄັກປານຫຍັງເລີຍນີ້ ຫົວນ້ຳມັນນີ້ ແຕ່ວ່າແມ່ບໍ່ທັນໄດ້ແຕກອອກຄັກ ມັນຖືກຄວັນບໍ່ຄັກເລີຍ ຂາວຈັ້ວເລີຍ ບັກໃຫຍ່ໜຶ່ງ ຮັງກໍໄດ້ ປະມານແມັດ ແມັດປາຍໆພຸ້ນລະ ແມັດ 20 ພຸ້ນບໍ່ຈັກນີ້ ຕາມເບິ່ງນີ້ ປາໂທ້ ດຽວຈະຂໍຫາບ່ອນຕັ້ງກ້ອງກ່ອນ ບາງເທື່ອກໍຊິຕັ້ງຢູ່ນີ້ ແລ້ວກໍຂຶ້ນໄປປາດຫົວນ້ຳທ່ານຜູ້ຊົມ ບາງເທື່ອກໍຂຶ້ນໄປຕັ້ງຢູ່ເທິງ ຄັນມັນມີບ່ອນຕັ້ງຫັ້ນນະ ໂອເຄ ດຽວຈະຂໍຕັ້ງກ້ອງກ່ອນ ແລ້ວກໍຫາທາງປີນຂຶ້ນໄປກ່ອນ. ໂອ້ ກ້ອງກໍຊິບໍ່ເຫັນຄັກປານໃດເດ້. ຂະໜາດ. ໂອ້ຍ ຫົວນ້ຳນີ້ຄັກອີ່ຫຼີ. ອ້າໂທ້ ໂອ້ໂຕ ເລິກອີ່ຫຼີ ເກສອນນີ້ ຫົວນ້ຳ ຫົວນ້ຳ ເກສອນ ມັນຕິດນ້ຳກະຢ່າມັນດອກອັນນະ. ຢ່າມັນ ປາດເກສອນກ່ອນ. ຫັງມັນເອົາໄວ້ອີກຮອບສອງເນາະ. ເອົາຢູ່ໜ້ອຍໜຶ່ງຂອບນອກມັນນະ ແຕ່ວ່າປະໄວ້ຫັ້ນລະ. ມີຄົນມາເຫັນແລ້ວກໍຖືວ່າເຂົາເອົາໄປກ່ອນ. ອ້າ ໂຕ ເຮັດບໍ່ໄດ້ວະ ມັນຄິດບໍ່ອອກເລີຍນີ້. ອັນນີ້ເອົາຖັງມາຫັ້ນ ຄັກຢູ່. ເອົ້າ ແມ່ນຫຍັງກະຢ່າ ເອົາຫົວນ້ຳໃຫຍ່ນີ້ກ່ອນ. ຮະ? ຢ່າມັນດອກອັນນັ້ນ ທຳມະຊາດດອກ. ເກສອນອອກບໍ່ເບິດບໍ່ຈັກອັນນີ້. ເບິດ ເບິດ ບໍ່ມີ ບໍ່ມີ. ໂອ້ຍ ເຮັດກະບອງໄວ້ຖ້າແດ່ເດີ ເພື່ອຊິໄດ້ຫຼົບຂຶ້ນມາອີກຮອບສອງ. ຜົມ ອ້າໂທ້ ເກືອບຕົກ. ອ້າໂທ້ ໜັກອີ່ຫຼີນີ້. ອ້າໂທ້ ເບັດກ້ອນໜຶ່ງທ່ານຜູ້ຊົມນີ້ ຈັກຊິເຫັນຫຼືບໍ່ ດຽວຊິລົງໄປອັບເດດຢູ່ລຸ່ມເດີ. ກ້ອງຂ້ອຍປະໄວ້ໄກອີ່ຫຼີ. ອ້າໂທ້ ຄວາມໜັກ. ປະຢູ່ໃສບາດນີ້? ຮະ? ລົງແລ້ວ. ຖົງກໍບໍ່ມີບ່ອນປະແລ້ວນີ້. ບາດນີ້ຄືເອິດ ຮະ ອັນນີ້ຜູ້ໜຶ່ງຂຶ້ນມາໄດ້ຍັງວ່າເນາະ ຂຶ້ນມາຮັບເນາະ. ໂອ້ ລຳບາກແລ້ວທ່ານຜູ້ຊົມເອີຍ. ຢ່າມັນ ໂອ້ ທັງລຸ່ມ ທັງລຸ່ມເພິ່ນທ່ວງວຶນໆເລີຍ ນ້ຳຢາດ ຫົວຈາກລົງເພິ່ນວ່າ. ຫົວໃຫ້ຫົວໂລດນີ້ ເອົາ ໂອ້ຍ ມີເກສອນແລ້ວຕົວນີ້. ໂອ້ຍ ແນມບໍ່ເຫັນເດີ ລຸ່ມຈັກປາດເອົາຢູ່ ຫາກແຕ່ວ່າລຳບາກແຮງ. ປ່ຽນແລ້ວ ປ່ຽນແລ້ວ. ອ້າວ ກ້ອນທີສອງທ່ານຜູ້ຊົມ ໄດ້ເຫັນຫຼືບໍ່ໃນກ້ອງນະ? ກ້ອນທີສອງ ອັນນີ້ລົງໄປອັບເດດຢູ່ລຸ່ມພຸ້ນລະ. ດຽວຮັງມັນຊິປະໄດ໋ ບໍ່ໄດ້ເອົາໄດ໋ ມັນລຳບາກ ແລ້ວກໍຮັງມັນກະ ມັນແກ່ແດ່ກໍມານີ້. ງ່ວນມັນນີ້ຖິ້ມລົງກ່ອນເນາະ ຖິ້ມລົງເນາະ ຊິກວາດຖິ້ມລົງເລີຍ ຂີ້ງ່ວນມັນນີ້ທ່ານຜູ້ຊົມ. ໃຫ້ເພິ່ນຢູ່ລຸ່ມພຸ້ນລະ ເພິ່ນຜູ້ເກັບເອົາ. ດຽວນາງຊິປະເລີຍ ບໍ່ໄດ້ເອົາດອກນາງ. ນີ້ກໍຊິຂໍຖິ້ມລົງກ່ອນເດີ. ລົງບາດນີ້. ປາ ທ່ານຜູ້ຊົມເອີຍ ໜັກອີ່ຫຼີ. ຮັງມັນຂ້ອຍຊິຂໍປະໄວ້ ບາງເທື່ອເອົາຊຸດສອງ ບາງເທື່ອມັນຢູ່ກະຊິໄດ້ມາເອົາອີກທ່ານຜູ້ຊົມ. ຖືວ່າ ຜູ້ປະໄວ້ເບິດເລີຍ ບໍ່ໄດ້ເອົາຫຍັງລົງຈັກຢ່າງ ມີແຕ່ຂີ້ງ່ວນກັບຫົວນ້ຳ. ເສຍດາຍແຕ່ຂ້ອຍບໍ່ໄດ້ແຕ່ງຄ້ອນໄວ້ນີ້ ເພາະວ່າມັນຍາກແຮງທ່ານຜູ້ຊົມ ຢ້ານຕົກກໍພໍແຮງ ມັນບໍ່ມີບ່ອນຈັບຢູ່ເທິງອະ ລຳບາກອີ່ຫຼີ. ໂອເຄ ລົງໄປອັບເດດຢູ່ລຸ່ມພຸ້ນລະ ໄດ້ຫົວນ້ຳສ່ຳໃດສ່ຳໃດເນາະ. ຜົມ ເຮົາມາຮັບເອົາຂາຕັ້ງກ້ອງໃຫ້ອ້າຍແດ່. ນີ້ ຮຽບຮ້ອຍທ່ານຜູ້ຊົມ ລົງມາຮອດລຸ່ມຮຽບຮ້ອຍ ໃຫ້ເບິ່ງກ້ອງໜ້າ. ຖືວ່າມາກັບທີມງານ ໃຄແຕ່ມາຫຼາຍຄົນ ສອງສາມຄົນ ພໍໄດ້ຊ່ອຍກັນ ແຕ່ວ່າທອຍບໍ່ໄດ້ຕອກ ແລ້ວກໍເຊືອກບໍ່ໄດ້ຢ່ອນໄປຫຍັງເລີຍ ເຂົາອອກລົງມາ ປໍໂຕ ໜັກອີ່ຫຼີ ເກືອບຕົກກົກໄມ້. ຖືວ່າກ້ອນນີ້ປະມານ 6 ໂລປາຍໆພຸ້ນແຫຼະ ຄິດວ່າໄດ້ 6 ໂລປາຍໆ ເກືອບ 7 ໂລພຸ້ນແຫຼະ. ໂອ້ ເກືອບຂາດແລ້ວນີ້ ຊິໄດ້ຊ້ອນຖົງຢາງແລ້ວນີ້. ແລ້ວກໍໂຕນີ້ປະມານໂລປາຍ ຫຼື 2 ໂລ ປະມານ 2 ໂລໂຕນີ້ກໍ ດຽວເມືອແລ້ວຊິໄດ້ແຕ່ງເກສອນອີກ ມັນມີເກສອນຄ້າງຢູ່ນີ້ ເມືອຈັ່ງຊິແຕ່ງໃໝ່. ຄືວ່າແຕ່ງຢູ່ນີ້ເລີຍບໍ? ໂອ້ ມີເກສອນຂ້າງ ດຽວເມືອຈັ່ງແຕ່ງໃໝ່ໂຕນີ້ ເຮົາບໍ່ພໍຕອງມັນ ມັນບໍ່ໄດ້ຂາດບໍ່ໂຕນີ້. ຖືວ່າຂອບໃຈທ່ານຜູ້ຊົມທີ່ເຂົ້າມາຮັບຊົມຄລິບຂອງພານເຜິ້ງລາວຕັ້ງແຕ່ຕົ້ນຈົນຈົບເນາະ. ຝາກທ່ານຜູ້ຊົມກົດໄລ ກົດແຊ ກົດຕິດຕາມ ກົດ Subscribe ກົດກະດິ່ງແຈ້ງເຕືອນດັງກິ້ງໆ ບ່ອນມືພານເຜິ້ງລາວຊີ້ແຫຼະເນາະ. ນີ້ລະ ກົດກະດິ່ງແຈ້ງເຕືອນກິ້ງໆ ເພື່ອຈະບໍ່ພາດຮັບຊົມຄລິບໃໝ່ໆຈາກທາງຊ່ອງຂອງພານເຜິ້ງລາວລົງໃຫ້ເບິ່ງເນາະ. ຖືວ່າມື້ນີ້ຄຸ້ມຄ່າ ຮັງດຽວຄຸ້ມຄ່າ ປະມານ 7-8 ໂລ ປະມານ 8 ໂລໝ່ອງນີ້ແຫຼະ. ຊຸດກ່ອນ ປີກ່ອນຂ້ອຍເຄີຍເອົາໄດ້ຢູ່ 6 ໂລ. ເອົ້າ ເວົ້າຫຼາຍຢ່າຫ່າງ ຊິວ່າຊິພາກັນເມືອ ແລ້ວກໍລາທ່ານຜູ້ຊົມໄປສ່ຳນີ້ແຫຼະ. ພໍ້ກັນໃໝ່ກັບພານເຜິ້ງລາວໃນຄລິບໜ້າເນາະ. ສຳລັບຄລິບນີ້ ພານເຜິ້ງລາວພ້ອມທີມງານຂໍກ່າວຄຳວ່າ ສະບາຍດີ.